ອັນນີ້ກໍໃສ່ຖົງນີ້ກໍໄດ້ນີ້. ນີ້ໃສ່ຖົງນີ້ ນີ້ ເປັນຫົວມັນ. ອັນນີ້ເຮັດປະຕູ ອັນນີ້ເນາະ. ໂດຍ ໂດຍ ເຮັດປະຕູມັນ ປະຕູ. ແຕ່ວ່າເປັດນີ້ກໍຢາກລ້ຽງຢູ່ບໍ່? ເຈົ້າຄິດວ່າເຈົ້າຊິລ້ຽງໄດ້ຢູ່ບໍ່ເປັດນີ້? ບໍ່ແລ້ວ ແຕ່ພໍແລ້ວ ລ້ຽງໄກ່ນີ້ແຫຼະ. ຮະ? ເປັດນີ້ບໍ່ເອົາບໍ່? ບໍ່ເອົາດອກ. ເອົາແຕ່ໄກ່ເນາະ. ເອົາແຕ່ໄກ່ ມັນຈັ່ງດູແລງ່າຍເນາະ. ໂດຍ ໂດຍ. ປິດຕົວນີ້ບໍ່? ໂດຍ ອັນນີ້ອັດນີ້ເດ້ ນີ້. ເຮົາໃຊ້ອັດ ຍັງເຮົາໃຊ້ໄມ້ຕົວລຳໜຶ່ງ ອັນນີ້. ເອົາ ອາກາດຮ້ອນເອົ້າ ຄຶ້ມຟ້າຄຶ້ມຝົນ ພົບເຈີກັນອີກຄືເກົ່າ ພີ່ນ້ອງເອີຍເນາະ. ຕິດຕາມຄອກໄກ່ຂອງທາງພໍ່ຕູ້ອາເດຍ. ໂອ້ຍ ສະອອນແຕ່ບ້ານເຮືອນຊານລາວນີ້ແຫຼະ ພີ່ນ້ອງເນາະ ສະອາດສະອ້ານນີ້ເນາະ. ກ້ຽງກ້ອຍດີເນາະ ອັນນີ້ເນາະ ເຫຼືອມມາບໆ. ໂອ້ ຊັກເສື້ອຜ້າໜ້າແພເນາະ ກິ່ນຫອມຫວຍໆຢູ່. ໃສ່ນ້ຳຢາປັບຜ້ານຸ່ມບໍ່ຈັກອັນນີ້ເນາະ. ໃສ່ໄດ້ບໍ່ນ້ຳຢາປັບຜ້ານຸ່ມ? ໂດຍ ໃສ່ແລ້ວ. ໂດຍ ເອົາ ສະບາຍດີພໍ່ຕູ້ເດີ. ໂດຍ ໂດຍ ໂດຍ. ໂດຍ ເນາະ ມື້ນີ້ເປັນຈັ່ງໃດເນາະ ທາງຄອກໄກ່ເຮົາ? ໂອ້ ງາມແທ້ບາດນີ້ເນາະ ເອົາຕົວນີ້ໃສ່ນີ້. ຮະ? ເຈົ້າຫາຕະປູຕອກອັນນີ້ນະ ນີ້. ໃສ? ຕະປູ ຕະປູຕອກສັງກະສີບໍ່? ໂດຍ. ໂອ້ ນີ້ຍັງເຮົາໄປເອົາອັນນີ້ນີ້ ໄມ້ນີ້ເຮົາຕອກໝົດ ອັນນີ້ເຮົາອາໄສນີ້ເລີຍນີ້. ເອົາ ຄ່ອຍເຮັດຫັ້ນແຫຼະເນາະ. ໂດຍ ໂດຍ. ໄດ້ແລ້ວນີ້ກະເນາະ. ອັນນີ້ເຮົາອັດໝົດນີ້ ນີ້ ອັນນີ້ກະອັດ ອັນນີ້ກະອັດນີ້ ອັດໄປ ທຳນີ້ ອັນນີ້ຂຶ້ນນີ້. ດຽວ ເອົາ ຄັນວ່າອັນນີ້ພໍ່ຕູ້ ບາດນີ້ ເບິ່ງ ເຮົາຕິດໄມກ່ອນ. ເຮົາຊິຖາມເຈົ້າຈັກໜ້ອຍເບິ່ງເດີ. ເບິ່ງ ເອີຍເນາະ ຕອນນີ້ຍັງ ອັນໄມ້ຍັງຂາດຕົວໃດແດ່ພໍ່ຕູ້? ຍັງ ຍັງຂາດຫຍັງແດ່? ໂອເຄ ຂ້າວບໍ່? ໂດຍ ຍັງຂາດຂ້າວນີ້. ຂາດຂ້າວເນາະ. ໂດຍ ຍັງຂາດຂ້າວນີ້. ໂອ້ ໂອເຄ. ອັນນີ້ຍັງນີ້ ອັນນີ້ກໍຍັງ. ໂອ້ ຖືວ່າຄອກໄກ່ລາວເຮັດນີ້ຕີລາຍແບບຢ່າງດີເດ້ນີ້ ພີ່ນ້ອງ ນີ້ເນາະ ຄັກຢູ່. ອັນນີ້ຍັງເຮົາເຮັດແບບນີ້ ອັນນີ້ເຮົາອາໄສອາມຽນຄົກເຮົາເຮັດນີ້ນະ. ໂຕນີ້ນີ້ກໍເຮັດຄອກໄກ່ຄືກັນບໍ່ ໂຕຂ້າງນອກນີ້? ອັນນີ້ ແຕ່ນີ້ມັນຢູ່ນີ້ປ່ອຍເລີຍ. ອັນນີ້ເຮົາອັດນີ້ ອັດເຄິ່ງໜຶ່ງ ອັນນີ້ຂຶ້ນ. ຊິເຮັດປະຕູຊັ້ນບໍ່? ໂດຍ. ບັດໄອ້ຝັ່ງນັ້ນກໍເຈົ້າກໍເອົາຜ້າກະຈາດປິດຄືກັນເນາະ? ໂດຍ. ໂດຍ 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 ເອົາ ທາງລ່າງພີ້ໄດ້ເຮັດນີ້ໄດ້ຊະ ອາເດຍ ປ່ອຍເລີຍບໍ່? ນີ້ ເຮັດຄອກເປັດຊະເປັນຫຍັງ? ອັນນີ້ ເນາະ. ເຮັດເປັດນີ້ກະອັດໝົດນີ້. ເອົາປັບໜ້າດິນແລ້ວກະອັນ ເອົາເປັດມາລ້ຽງຊະເປັນຫຍັງເນາະ? ບ່ອນນີ້ ແມ່ນ ໃຊ້ບ່ອນນີ້ຄົກ ນີ້ ເອົາຕີອ້ອມໝົດເລີຍນະເນາະ ໃຫ້ເປັດນອນຢູ່ລຸ່ມນີ້. ໂດຍ. ບໍ່ຈັກ ຊິເຮັດແຕ່ບ່ອນດຽວນີ້ແຫຼະ ນີ້ໃຊ້ຢູ່ນີ້ເລີຍ. ອັນນີ້ໃຊ້ຖົງນີ້ ອັນນີ້ກໍໃຊ້ຖົງນີ້ ອັນນີ້ກໍໃຊ້ຖົງນີ້ກໍໄດ້ນີ້. ນີ້ໃຊ້ຖົງນີ້ ນີ້ ເປັນຫົວມັນ. ອັນນີ້ເຮັດປະຕູ ອັນນີ້ເນາະ. ໂດຍ ໂດຍ ເຮັດປະຕູມັນ ປະຕູ ແຕ່ວ່າເຈົ້າຕ້ອງປັບໜ້າດິນຕົວນັ້ນເນາະ. ໂດຍ ໂດຍ. ເອົາສຽມມາປັບໜ້າດິນເຊາະໆ ຖົມໄປເລີຍແຖວນີ້. ອັນນີ້ກໍໄອ້ໃຊ້ຖົມໝົດ ອັນນີ້ ຖົມຂີ້ເອົາເນາະ. ໂດຍ. ນີ້ ເອົາ ບາດນີ້ເນາະ ກໍຖືວ່າຫຼັງຄານີ້ຂາດແຕ່ຂ້າວເນາະ. ໂດຍ. ນີ້ນະ ໄມ້ນີ້ຄ່ອຍຕັດເອົາຫັ້ນແຫຼະເນາະ. ໂດຍ. ແຕ່ເຊົ້າເຮົາຍັງບໍ່ໄດ້ກິນເຂົ້ານະ ເຮັດອັນນີ້ກ່ອນ. ອັນນີ້ເຮົາໄປແບກນີ້ ອາໄສສັງກະສີເລີຍ ມຸງເລີຍ. ໄປນຳກັນຈັກຄົນ? ແຕ່ເມຍເຮົາ. ໄປສອງຄົນບໍ່? ໂດຍ. ໂອ້ ຄັກແລ້ວບາດນີ້ພີ່ນ້ອງເນາະ. ລ້ຽງຢູ່ບໍ່ເປັດ? ຢາກລ້ຽງຢູ່ບໍ່ເປັດກະ? ກະມີ. ຮະ? ເຮົາຢາກລ້ຽງແລ້ວ ຄັນມີ. ເຮົາຊິຊື້ເປັດມາໃຫ້ ເອົາເນາະ. ໂດຍ. ແຕ່ວ່າເຈົ້າຕ້ອງເຮັດຄອກຕົວລຸ່ມນີ້ອີກເດ້ເນາະ ເຮັດແຍກເດ້ ບໍ່ໃຫ້ມານອນກັນກັບໄກ່ເດ້ ມັນຊິຍາກ. ໂດຍ. ລ້ຽງໄຫວຢູ່ບໍ່ນີ້? ຊິລ້ຽງໄດ້ຢູ່ບໍ່? ຄັນບໍ່ມີອາຫານນີ້ຍາກແລ້ວ ກໍບໍ່ມີອາຫານກິນ. ປ່ອຍໃຫ້ມັນຫາກິນທຳມະຊາດນີ້ລະ. ກໍປ່ອຍກໍແບບໄກ່ນີ້ແຫຼະ. ນີ້ເຕະກັນໄດ້ເຂົ້ານີ້ ແຕ່ຊຸກໆໆໆ ມັນກິນເປັດ. ເອົາ ດຽວຈັ່ງວ່າກັນຊະ ເຮົາເອົາໄກ່ກ່ອນເນາະ ເລື່ອງເປັດຈັ່ງວ່າກັນເນາະ. ໂດຍ. ເອົາຕໍ່ຂັ້ນຕອນໂຕນີ້ກ່ອນ. ໃສອັນນ່າ ໄກ່ເຈົ້າສອງໂຕນັ້ນໄປໃສ? ໃຫ້ປ່ອຍແລ້ວ. ໃສມັນໄປໃສນະ? ພຸ້ນ. ປ່ອຍແລ້ວ? ໂດຍ. ເຮັດກິນຫຍັງຊະອັນນີ້ນະ? ເຮັດໜໍ່ໄມ້. ຕົ້ມໜໍ່ໄມ້ບໍ່? ໂດຍ ໂດຍ. ແກງບໍ່? ໂດຍ. ເຮັດອາຫານກິນແຕ່ເຊົ້າ ຍັງບໍ່ໄດ້ກິນເຂົ້າ ເອົາໄປຕັດໄມ້. ໂອ້ ໂອເຄ ໂອເຄ. ໃຊ້ເຂົ້າໜຶ້ງແລ້ວບໍ່ຊະເອື້ອຍ? ໂດຍ. ໜຶ້ງແລ້ວ. ໜຶ້ງແລ້ວເນາະ. ໂດຍ. ເອົາ ພໍ່ຕູ້ ເຮົາຊື້ປີ້ງໝູມາຝາກສາມປີ້ງ. ໂດຍ. ເອົາ ກິນອາຫານບຳລຸງ. ໂດຍ ໂດຍ. ໂດຍ ເອົາ ນີ້ແຫຼະເດີ. ໂດຍ ໂດຍ ໂດຍ. ອັນນ່າ ເອົາໄປອຸ່ນໄຟໃນຈັກໜ້ອຍກ່ອນກໍໄດ້ ຄັນນັ້ນມັນຈັ່ງແຊບ. ໂດຍ ໂດຍ. ມັນຮ້ອນໆ ກິນເດີ. ໂດຍ ໂດຍ. ແນ່ໆ ແມ່ ອະໄລລະ ຕ້ອງອຸ່ນກິນ. ແມ່ນ ເອົາອຸ່ນເດີ ເດີ. ໂດຍ. ເຮັດກິນກ່ອນ. ເອົາເນາະ ປັດເດີນເນາະ. ໂດຍ ໂດຍ ໂດຍ. ໂອ້ ນີ້ເຮົາເຮັດນີ້ສະບາຍຢູ່ ລູກນ້ອຍລະມັກຫຼິ້ນ. ເດັກນ້ອຍເນາະ. ໂດຍ. ປັດກວດເຂົ້າມາແຈພີ້ແຫຼະເນາະ. ໂດຍ. ມັນສະອາດສະອ້ານແດ່. ສັງກະສີຊິໄດ້ມຸງຢູ່ບໍ່ມື້ນີ້? ຄັນໄມ້ເຂົ້າມານີ້ມຸງໄດ້ບໍ່? ຄັນເຈົ້າຊື້ຕະປູຕອບນີ້ລະ ຄັນແລ້ວເຮົາເຮັດລະ ເຮົາມຸງເລີຍ. ອໍ ໂອເຄຊະ ຕອນແລງກໍໄດ້ເນາະ. ໂດຍ. ຕອນແລງອາກາດເຢັນໆ ເດີ. ໂດຍ. ພໍດີແລ້ວເຈົ້າ ຄັນວ່ານັ້ນເຈົ້າໄປກັບ ເຈົ້າໄປເອົາໄມ້ເຂົ້າຕອນນັ້ນມາຕອກເລີຍແຫຼະ ເຮົາຊິຊື້ຕະປູຕອກສັງກະສີມາໃຫ້ ແລ້ວເຮົາກໍເບິ່ງນຳກັນ. ບໍ່ຮອດ 4 ໂມງ. ຮະ? ບໍ່ຮອດ 4 ໂມງ. ຈັກໂມງແລ້ວດຽວນີ້ນະ? ອັນນີ້ 1 ໂມງປາຍ. 1 ໂມງປາຍ. ໂດຍ. ເຈົ້າເບິ່ງ ແມ່ນບໍ່ 1 ໂມງປາຍ? ໂອ້ ລາວເວົ້າຖືກເດີພີ່ນ້ອງເນາະ ບ່າຍໂມງປາຍ. ໂອ້ ຄືແບບນີ້ ຖືກຕ້ອງ ຖືກຕ້ອງ ອັນນີ້ເນາະ. ໂດຍ. ໂອ້ ເບິ່ງໂມງເປັນແລ້ວບາດນີ້. ໂດຍ. ຈັກນາທີຫາເບິ່ງຫາ ບ່າຍໂມງຈັກນາທີ? ດຽວເບິ່ງຈະໝູນໄວ້ ບ່າຍໂມງ 20 30 21 ບໍ່? ເອົາ 21 ນາທີ. ອັນນີ້ເຮົາໄປແບກ ຊະນ້ອຍນີ້ເຮົາຕອບນີ້ແລ້ວ ເຮົາໃຊ້ສັງກະສີເລີຍ. ອັນນີ້ຍັງເຮັດຢູ່ດິນນີ້ແລ້ວ ອັນນີ້ ໂດຍ ຍັງ ໂດຍ ເຮົາຕັດກະຕອບເດ້ ເຮົາໃຊ້. ໄກ່ເຈົ້ານີ້ຮັບຮອງນີ້ ອັນຄອກໄກ່ນີ້ຊິຮັບຮອງໄດ້ໄກ່ຈັກໂຕອັນນີ້ເນາະ? ແຕ່ໄດ້ສີ່ໂຕແລ້ວ ພໍແລ້ວ. ສີ່ໂຕບໍ່ພໍແລ້ວພໍ່ຕູ້? ໂດຍ ພໍລ້ຽງແລ້ວ. ອັນວ່າໂຕນ້ອຍນັ້ນສອງໂຕເນາະ? ໂດຍ ໂຕນ້ອຍສອງໂຕ. ເຮົາຢ້ານ ມື້ນີ້ກໍຍັງບໍ່ໄດ້ພາກ ແຕ່ກໍຕິດພາກໃຫ້ເຮົາ ຊິໄດ້ໄກ່ຕາຍ. ຢ້ານໄກ່ຕິດພາກຊັ້ນບໍ່? ໂດຍ. ເຮົາຢ້ານໃນນັ້ນ ກັນໄກ່ຫຼາຍນີ້ ໂອ້ຍ ບໍ່ໄດ້ຢູ່ແຕ່ໄກ່ ແຕ່ເຈັບຫົວນີ້ໜ້ອຍດຽວກໍຕາຍ. ໄກ່ຫັ້ນບໍ່? ໂດຍ. ເຈັບຫົວໜ້ອຍດຽວກໍແມ່ນເສຍເລີຍ? ເສຍເລີຍໃນນັ້ນ. ບໍ່ໄດ້ອັນກິນຢາກິນຫຍັງກໍເສຍເລີຍ. ໂດຍ. ໄກ່ຫັ້ນໃດ໋? ໄກ່. ໂອ້ຍເນາະ. ມີນະ ຄົນລາວເທິງນີ້ໄປຊື້ໄກ່ພາກກໍກິນ. ໃນນັ້ນມັນວ່າ ກິນແລ້ວມັນຈັ່ງຕິດເຊື້ອກັນນະເນາະ. ບໍ່ໄດ້ເຊື້ອ ກິນປະສາດມັນຕາຍ. ປຸປະ ກະດູດກະດັດ ມັນຕອດເອົາ ມັນຕາຍ. ມັນຖືກພະຍາດເດ້. ອັນນີ້ແຫຼະເຮົາຍັງເວົ້າກັບເຈົ້າວ່າ ຄູ່ມື້ນີ້ເຮືອນນັ້ນສາມໂຕແລ້ວຕາຍ. ໄກ່ຫັ້ນບໍ່? ໂດຍ. ໄກ່ຕິດພາກ. ໂດຍ. ໃຫ້ເຮົາ ເຮົາກໍບໍ່ຢາກກິນ. ໂອ້ຍ ໃຜຊິໄປກິນເນາະ ໄກ່ເສຍເລີຍ. ໂດຍ. ໄກ່ເສຍເລີຍ ໃຜຊິໄປຢາກກິນ. ເອີ້ນເຮົາໄປເອົາໄກ່ ໄກ່ຕາຍ. ໂອ້ຍ ໃຫຍ່ໄກ່ມັນ ເຮົາບໍ່ໄດ້ເອົາ. ເນາະ ໂຕນີ້ເດ້ຊະ ໃຫ້ໄກ່ນອນກ່ອນບໍ່ ດຽວຈັ່ງຄ່ອຍມ້າງອອກ. ເອົາ ມັນໄກ່ລາວຢູ່ແລ້ວນີ້. ໄກ່ນອນແລ້ວ. ນອນແລ້ວ. ໂອ້ ມັນ ເຮົາປ່ອຍຢູ່ ໄປຢູ່ພຸ້ນ ມັນດຶງແລ້ວເນາະ ໄລ່ເມືອມັນຈື່. ກໍເຂົ້າມານອນຢູ່ນີ້ບັດນີ້. ເຂົ້ານອນມື້ນີ້ ອັນນີ້ບໍ່ຢາກນອນເດ້. ຕອນໃດບໍ່ຢາກນອນ? ນີ້ ນີ້ ເຮົາເປີດນີ້ ບໍ່ໄດ້ ອາໄສນີ້ແລ້ວ ນອນສະບາຍ. ອັນນີ້ກໍໃຫ້ ເຮົາບໍ່ໄດ້ອັດ ເຮົາປະ ມັນຢູ່ແລ້ວ. ຄ່ຳມາແລ້ວມັນເຂົ້າມານອນນີ້ເລີຍບັດນີ້ເນາະ. ແມ່ນນັ້ນ. ໂອ້ ໂອເຄ ໂອເຄ ເບິ່ງກ່ອນເນາະ. ໂດຍ ອັນວ່າ ດຽວຊຽງຊິຫາແມ່ພັນໄກ່ໃຫຍ່ໆ ແຕ່ວ່າໄດ້ແມ່ພັນໄກ່ໃຫຍ່ໆ ພໍໄດ້ໃຫ້ມັນແຜ່ຜືນ ແລ້ວກະຊິຊື້ຊຸງກວບມາໃຫ້ລາວນຳ ພີ່ນ້ອງເອີຍ. ຊຸງກວບໄກ່ ຂັງໄວ້ກ່ອນນະ ກວບຂັງໄວ້ກ່ອນ ແລ້ວກະຖ້າມັນລຶ້ງແລ້ວ ເຮົາກໍຈັ່ງປ່ອຍອອກເນາະ. ໂດຍ ແນວນັ້ນ. ໃຊ້ໜໍ່ໄມ້ພໍແກງແລ້ວບໍ່ເອື້ອຍ? ຍັງບໍ່ໄດ້ບໍ່? ຮະ ໄປເບິ່ງຢູ່ຫະ. ໃຊ້ລູກເຕົ້າ ອັນ ກິນເຂົ້າກິນນ້ຳເບິດແລ້ວບໍ່? ຍັງ. ຍັງຢູ່ບໍ່? ໂດຍ. ເອົາ ເຮັດຢູ່ເຮັດກິນເນາະ. ໂອ້ ດີແລ້ວເນາະ. ເອົາ ປັດກວາດເຂົ້າໄປເນາະ. ໂດຍ. ເປັນຈັ່ງໃດ ຄ່າມີຫ້ອງນ້ຳນີ້ ສະດວກສະບາຍຢູ່ບໍ່? ໂດຍ ໂດຍ ໂດຍ. ໂອ້ ຄັກເດ້ນີ້ເນາະ. ບໍ່ແລງເນາະ ດຽວເຮົາ 4 ໂມງແລ້ວມາເບິ່ງນຳກັນ ດຽວເຮົາຊິຊື້ຕະປູມາໃຫ້. ໂດຍ. ອັນເຈົ້າຊິໄປຕັດໄມ້ໂຕນີ້ກ່ອນຊັ້ນບໍ່? ໂດຍ. ບໍ່ໄດ້ໄຂ້ ບໍ່ໄດ້ປ່ວຍ ບໍ່ໄດ້ຫຍັງນະ ວ່າສຸຂະພາບແຂງແຮງຢູ່ບໍ່? ຄັນເຮົາເມື່ອຍກໍເຮົາຢູ່ຊະກ່ອນ. ຢ້ານວ່າເມື່ອຍກໍພັກຜ່ອນເນາະ. ພັກຜ່ອນນີ້ມັນ ຈັກມັນເຮົາເຮັດແລ້ວເລີຍ ແນວນັ້ນ. ນີ້ແຕ່ເຮົາເຮັດແຕ່ເຊົ້າ ແຕ່ເຊົ້າແລ້ວ ຊ່ຳນີ້ ໂອ້ ຕໍ່ ໂອ້ຍ. ເອົາເນາະ ນັ່ງກ່ອນກໍໄດ້. ຄອກໄກ່ກໍຄັນວ່າມັນແລ້ວ ແລ້ວກໍຈັ່ງບໍ່ຍາກດອກ ເລື່ອງເປັດເລື່ອງໄກ່ນະ ຊ່ຳຊິລ້ຽງ. ໂດຍ ໂດຍ. ແຕ່ວ່າເປັດນີ້ກໍຢາກລ້ຽງຢູ່ບໍ່? ເຈົ້າຄິດວ່າເຈົ້າຊິລ້ຽງໄດ້ຢູ່ບໍ່ເປັດນີ້? ບໍ່ແລ້ວ ແຕ່ພໍແລ້ວ ລ້ຽງໄກ່ນີ້ແຫຼະ. ຮະ? ເປັດນີ້ບໍ່ເອົາບໍ່? ບໍ່ເອົາດອກ. ເອົາແຕ່ໄກ່ເນາະ. ເອົາແຕ່ໄກ່ ມັນຈັ່ງດູແລງ່າຍເນາະ. ໂດຍ. ແຕ່ວ່າມີອາຫານກິນ ມັນຈະກິນ. ມັນຍາກອີກເດ້ເນາະ. ຍາກ ມັນໄລ່ກິນ. ໄກ່ນີ້ ຄັນບ້ານນີ້ກໍຕິດພາກຫຼາຍນີ້ ຈັບມັນແລ້ວໄປຝັງຢູ່ປ່າ ເຮັດສວນເຮັດໄຮ່ນີ້ ປະຢູ່ຫັ້ນ ເວັດ ພະຍາດນັ້ນ ຄິດແຕ່ຈັ່ງເອົາເມືອຢູ່ເຮືອນໄດ້. ແບບນັ້ນນະ. ອັນ ພາຍ່າງເລາະເບິ່ງກ່ອນ ລອບຂ້າງກ່ອນໄປ ຄອກໄກ່ຊະ ລືມເລາະເບິ່ງເດ້. ຜັກກະຈາດນີ້ພໍຢູ່ບໍ່? ພໍດີຢູ່ບໍ່? ຈັກແລ້ວ ຜັກກະຈາດນີ້. ອັນມຸງຢູ່ພຸ້ນເດ້ຊະ? ອັນນີ້ນີ້ຍັງ ເຮົາຢາກອັດອັນນີ້ເດ້ນີ້. ໃສ່ ນີ້. ອໍ ປິດຕົວນີ້ບໍ່? ໂດຍ ອັນນີ້ອັດນີ້ເດ້ນີ້. ເຮົາໃຊ້ອັດ ຍັງເຮົາໃຊ້ໄມ້ຕົວລຳໜຶ່ງ ອັນນີ້ລຳໜຶ່ງ ນີ້ລຳໜຶ່ງ ນັ້ນ ອັນນີ້ອັດໝົດແລ້ວນີ້ ແລ້ວໃຊ້ສັງກະສີແລ້ວປ່ອຍເລີຍ. ເນາະ ໄປຫາກິນເຂົ້າກິນນ້ຳບາດນີ້ເນາະ. ໂດຍ. ຈັ່ງວ່າກັນ ຕະປູນີ້ ສັງກະສີນີ້ພໍຢູ່ດອກເນາະ. ອັນນີ້ ຍັງເຮົາແບກອັນນີ້ລຳໜຶ່ງ ນີ້ລຳໜຶ່ງ ເຮົາໃຊ້ສັງກະສີເລີຍ. ໄປຢູ່ພຸ້ນ. ໂອເຄ ໂອເຄ ຂ້າວກາດໄປຊີ້ແລ້ວເນາະ. ໂດຍ. ຕັດໄປຊີ້ແລ້ວ. ນີ້ອັດແລ້ວນີ້ຕົວໜຶ່ງນີ້ ເຮົາເອົາເມືອ ເຮົາໄປຕັດແຕ່ເຊົ້າເດ້. ອັນນີ້ກໍເຮົາເຮັດແຕ່ເຊົ້າ ໄປຈັ່ງແລ້ວ ແລ້ວກໍ ໂອ້ຍ. ດີໆເນາະນີ້. ສັງກະສີເອົາມາແຕ່ເທິງເຮືອນພຸ້ນບໍ່ນີ້ນະ? ໂດຍ ເຮົາເອົາລົງໝົດແຕ່ເຮືອນແລ້ວນີ້. ໄປ ພໍ່ຕູ້ ຍ່າງອອກ. ໂດຍ ກໍບໍ່ຄ່ອຍໃສ່ເກີບນະບໍ່? ບໍ່ມັກໃສ່ບໍ່? ບໍ່ມັກໃສ່ເກີບບໍ່? ໂດຍ ເຮົາໃສ່ແຕ່ເກີບອັນນີ້ແຫຼະ. ພຸ້ນ ໜໍ່ໄມ້ມັນຄືລາມອອກໄປໃນມັນນະ ໄຜ່ນະ. ນີ້ເຮົາແລ້ວຕັດໄມ້ ເຮົາຫາໜໍ່ໄມ້. ໄກຢູ່ ໜໍ່ໄມ້ກໍຫາງ່າຍຢູ່ເນາະ. ໂດຍ ແຕ່ຄົນລາວນີ້ ອາຫານແຕ່ໜໍ່ໄມ້ນີ້ແຫຼະ ບໍ່ມີອາຫານກິນ. ເພິ່ນກິນປາ ກໍຫາບ່ອນໃດ. ເນາະ ເອົາ ຮ້ອນໆເນາະ. ເນາະ ວ່າກັນພີ່ນ້ອງເອີຍ. ໄປຫາກິນເຂົ້າກິນນ້ຳບາດນີ້ເດີ. ອ້າວ ຕາມນັ້ນແຫຼະ. ໂດຍ ໂດຍ ດຽວອັນນ່າ ພຸ້ນລະ ດຽວຕອນແລງ. ໂດຍ ດຽວຕອນແລງນັ້ນ ເຮົາຊິຊື້ຕະປູມາໃຫ້ເດີ. ໂດຍ ຊື້ຕະປູຕອກສັງກະສີນີ້ແຫຼະ. ຊື້ຕະປູຕອກສັງກະສີນີ້ມາໃຫ້ ກໍຈັ່ງໄດ້ມຸງນຳກັນ ກໍຖືວ່າເກັບມັນເລັກໆນ້ອຍໆ ກໍແມ່ນແລ້ວໄດ໋ເນາະ. ໂດຍ ຊື້ໄກ່ມາບາດນີ້ເນາະ. ໂດຍ ໄກ່ມາກໍລ້ຽງ. ໂອ້ຍ ເອົາ ຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ໄກ່ເນາະ. ຮະ ອ້າວ ຮະ ແນວໃດ? ໝົດເກືອ ເກືອໝົດ ເກືອໝົດ ແປ້ງນົວກໍໝົດ. ອ້າວ ນີ້ໄດ້ ອາໄສລູກໃໝ່ກໍບໍ່ມີເລີຍ. ເອີ ສຽງດັງແທ້ນະ. ເສຍຫາຍໝົດມື ເຮືອນນັ້ນ. ໃຜນະ? ອາຍະບໍ່? ເອີ ອາຍະກັບເບິ່ງ ອາຍະຮ້າຍໃຜນະ? ຮ້າຍລູກຫຼານບໍ່? ກັບຜົວກໍຮ້າຍ ວານນີ້ກໍຮ້າຍກັບຜົວເອົາໃໝ່ນະ. ໝົດມື ນີ້ເຈົ້າເປີດນີ້ມັນເຮັດ ເຮົາເວົ້າ. ເຫັນໃສບໍ່ຮູ້ຫຼອກ. ໂອເຄ ໂອເຄ ເອົາ ຈັ່ງວ່າກັນເນາະ ໃນຄອບໃນຄົວເນາະ ເຮົາກໍບໍ່ເວົ້າຫຍັງ ແລ້ວແຕ່ພີ່ນ້ອງເອີຍ. ໄປຊະເດີ ມື້ແລງພໍ້ກັນເດີ ໂດຍ ເດີ ໂດຍ ເອົາ ຢູ່ດີມີແຮງເນາະ. ໂດຍ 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 ສາທຸ. ໂດຍ ໂດຍ ເອົາ ມາອັບເດດເບິ່ງທາງຄອກໄກ່ ຖ້າວ່າແລ້ວໄປຮອດໃສແລ້ວ ແລ້ວເຮົາຊິຊື້ໄກ່ມາໃຫ້ ແລ້ວກໍຊິມີຊຸງນຳອີກເດີ. ໂດຍ ໂດຍ ເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ ໂອເຄ ໄປຫາກິນເຂົ້າກິນນ້ຳບາດນີ້. ໂດຍ ໄດ້ປີ້ງໝູແລ້ວພາກັນອຸ່ນເອົາເດີ ອຸ່ນຮ້ອນໆ ກິນມັນຈັ່ງແຊບ. ເອົາ ໂອເຄເນາະພີ່ນ້ອງເນາະ ດຽວຊ່ວງແລງໆ ພຸ້ນແຫຼະ ດຽວມາຕິດຕາມເບິ່ງນຳກັນອີກ ບໍ່ຊັ້ນຊິອອກໄປຊື້ຕະປູມາໃຫ້ທາງພໍ່ຕູ້ ແລ້ວກໍຕອກນີ້ແຫຼະພີ່ນ້ອງເນາະ ແລ້ວກໍຈັ່ງຊື້ເປັດໄກ່ ເອົາໄກ່ມາໃຫ້ລາວບາດນີ້ພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ສະບາຍດີ.